າຍດີ ມື້ນີ້ຢູ່ກັບຊ່ອງບີກະເສດອິນດີຟາມເດີ. ມື້ນີ້ໄດ້ຮັບພາລະກິດອີກແລ້ວເນາະ ເຊິ່ງວ່າລົດອ້າຍອາລັນ MT ຫັ້ນ ຢາງລົດແຕກ ເຊິ່ງວ່າບ້ານແຖວໆນາຊາຍແຫຼະເນາະ ເພິ່ນກະໂທມາເຮົາ ຕອນນີ້ກຳລັງຊິອອກໄປຊ່ອຍລາວ. ຕອນນີ້ເຮົາກະມາຮອດຮ້ານ ຊິມາຫາຢືມກະລິກນຳເຂົາເຈົ້າກັບກະແຈເດ້ ຮອດຮ້ານ. ໂອເຄ ລອງໄປຢືມເບິ່ງເນາະ ແນມມີ ໄປ. ໂອເຄເນາະ ຕອນນີ້ເຮົາກະໄດ້ຢືມກະແຈແລ້ວນີ້ ມີສາມຫຼ່ຽມ ແລ້ວກະອັນນີ້ ດຽວກະລິກໄປເອົາ. ແມ່ນບໍ່? ໂອເຄເນາະ ຕອນນີ້ເຮົາກະກຳລັງເດີນທາງໄປຊ່ອຍອ້າຍອາລັນ MT. ຕອນນີ້ເຮົາໄດ້ກະແຈແລ້ວ ຍັງກະລິກເນາະ ກະລິກເຮົາຊິໄປເອົາຮ້ານທາງໜ້າ. ເພິ່ນໂທມາ ເຮົາກະກຳລັງຊິໄປເຕະບານໃນມື້ນີ້ນະ ກຳລັງວ່າຊິໄປເຕະບານ. ໂອ້ ແຄມເມໂລ ຍອດເລີຍ ໂອ້ ໂຄດງາມເລີຍ. ນີ້ເຮົາຊິມາເອົາກະລິກໃນຮ້ານອ້າຍຮັກຂອງເຮົາ ອ້າຍດີສັງ. ໂອເຄ ເພິ່ນແມ່ນຮັບເຮັດສີລົດເດີ. ສຳລັບເຊໂນແມ່ນມາຫາເພິ່ນໄດ້ເລີຍເນາະ. ງາມລະອຽດ ໝັ້ນໃຈເລີຍນະ ມາຫາລາວ. ໂອເຄ ດຽວເຮົາລົງໄປເອົາກະລິກມາກ່ອນ ໄປ. ໂອເຄເນາະ ຕອນນີ້ເຮົາກະໄດ້ມາຢືມກະລິກນຳອ້າຍຮັກເຮົາແລ້ວນີ້ ໂອ້ ໃຫຍ່ເລີຍ. ມາຢືມນຳອ້າຍດີສັນເນາະ ເຊິ່ງວ່າລາວເຮັດຮັບເຮັດສີລົດທຸກຊະນິດເລີຍນະ. ໃຜສົນໃຈກະສາມາດຕິດຕໍ່ມາໄດ້ເນາະ ເຊໂນ. ໂອເຄເນາະ ດຽວເຮົາໄປຊ່ອຍອ້າຍອາລັນ MT ເລີຍ ໄປ let's go. ໂອ້ຍ ເອົາຂຶ້ນ ໄປ ມາຫາຂ້ອຍນຳ. ໂອເຄ ຕອນນີ້ເຮົາກະໄດ້ອຸປະກອນແບບຄົບແລ້ວເນາະ ກະລິກ ແລ້ວກະກະແຈເນາະ ເອົານຳອ້າຍຮັກເຮົາຢູ່ນີ້. ຕອນນີ້ກະກຳລັງເດີນທາງໄປຫາເພິ່ນເລີຍນີ້ ວ່າປະມານ 10 ຫຼັກນີ້ແຫຼະເນາະ ແຕ່ເຮົາໄປຫາລາວປະມານ 10 ຫຼັກນີ້ແຫຼະ ຖືວ່າໄກເຕີບ. ຈັກເພິ່ນມາແຕ່ໃສເນາະ ໂທມາ ໂອ້ ຂ້ອຍກຳລັງວ່າຊິໄປເຕະບານໃນມື້ນີ້ ຄັນແມ່ນໄປເຕະບານແລ້ວກະ ໂອ້ ຈະໄປຊ່ອຍລາວ. ມື້ນີ້ແບບກຳລັງແບບຕຽມເຄື່ອງອີ່ຫຍັງຮຽບຮ້ອຍເລີຍ ກຳລັງຊິອອກໄປເຮືອນໝູ່ ວ່າຊິໄປເຕະບານແລ້ວ ພໍດີລາວໂທມາກະເລີຍໄປຊ່ອຍລາວກ່ອນເນາະ. ແຕ່ບໍ່ຮູ້ວ່າຊິໄປທັນຫຼືບໍ່ເດີ ເຕະບານ ບໍ່ທັນກະຢ່າມັນເນາະ. ໂອເຄ ໄປ ໄປ ໄປ. ເຂົາເຈົ້າເຮັດຫຍັງວະທາງໜ້າວະ ດ່ານບໍ່? ມັນມີຂອງຕໍ່ ເອີ ເຂົາເຈົ້າລົງທາງ. ໂອ້ ຄິດວ່າດ່ານ ຢ້ານບໍ່ດ່ານນີ້? ລົດໄມ່ດັບ ຈັບໄມ່ໄດ້ນະຄັບ. ເຂົາເຈົ້າເພິ່ນກຳລັງເດີນທາງ. ໂອເຄ ຊັ້ນເຮົາຕັດຄລິບໄປຕອນທີ່ຮອດລາວເລີຍເດີ ຢ້ານມັນຍາວ ຄລິບມັນຍາວເກີນນະ ເພາະວ່າກະຍັງໄກເຕີບເນາະ ເພື່ອຮອດລາວ. ໂອເຄ ເຮົາຂໍເດີນທາງກ່ອນ let's go ເນາະ. ຕອນນີ້ເຮົາກະເຫັນລົດລາວແລ້ວ ໜ້າລົດລາວ ນີ້ ຂ້າງໜ້ານີ້ເລີຍເນາະ. ເຮົາຮອດເພິ່ນແລ້ວ ບໍ່ຮູ້ວ່າເພິ່ນມາກັບໃຜເດີມື້ນີ້ເດີ. ນີ້ລົດລາວ ໜ້າຈະມາແຕ່ທາງເຂດບໍ່ ຫຼືວ່າມາ ນີ້ ແມ່ນລົດເພິ່ນບໍ່ນີ້? ໂອເຄ ດຽວລົງໄປເລີຍ ລົດລາວເລີຍ. ສະບາຍດີ ສະບາຍດີເນາະ ຊ່ອງບ່າວບີເນາະ. ເອົາຢາງລົດລາວ ໄດ້ຢູ່ພີ່ນ້ອງເອີຍ ມາແຕ່ວັດບໍ່? ໄດ້ບໍ່ ສາມຂາເລີຍເດ້ ໄປແລ້ວ. ໄດ້ແລ້ວ ຂ້າມໄປໃສ? ມີ ນີ້ລາວຄາວຽກລາວຢູ່ໄດ້ ແຕ່ວ່າເຮົາຂໍຢືມກ່ອນເດ້. ຂຶ້ນເຮືອນນີ້ ເຮືອນນີ້ ມັນຊິສູງຢູ່ບໍ່ລະ? ຂັບເຮືອນ້ອຍນີ້ແຫຼະ ຫາກິນ. ໃຜຈະຂຶ້ນລົດຢູ່ ນີ້ຂີ່ໄວຢູ່ບໍ່? ຂີ່ບໍ່ໄວ. ລົດຕາມຫຼັງສາມສີ່ຄັນ. ໂອ້ ເກືອບຊັ້ນເຈີ ແຕກຕຶ້ມ ຕີຕາດຽວເຂົ້າມາເລີຍ. ຕ້ອງມີສະຕິແຫຼະ. ແຕ່ຂີ່ໄວນີ້ເຈີເລີຍເດ້. ບໍ່ເຈີກໍໄດ້ດອກ. ແກຍັງລົດມັນໜັກ ລອງຢູ່ ໄດ້ ໂອ້ ໄດ້ ໄປເລີຍ ໄດ້ ນ້ຳໜັກມັນບໍ່ ມັນຂຶ້ນເບິດສອງຕີນເລີຍບໍ່ນີ້? ຄ້ຳໃຫ້ມັນສູງ ແລ້ວເອົາມາຫ້ອງນີ້ ຄ້ຳໃນ ເຮົາກໍບໍ່ຮູ້ ຢູ່ໃນບໍ່ຂຶ້ນດອກ ດຽວຈະໃຫ້ຕົ້ນເງິນຂຶ້ນເພື່ອສອດຕະລິ່ງ. ໂອເຄເນາະ ມາຮອດຕອນນີ້ຂ້ອຍກໍໄດ້ອອກມາກ່ອນແລ້ວ ຂ້ອຍລັດລົດມາເລີຍ ເພາະວ່າຢ້ານບໍ່ທັນໄປເຕະບານເນາະ ແລ້ວກໍປະລາວຢູ່ກັບໝໍພົນນັ້ນ ໃຫ້ໝໍພົນຊ່ອຍລາວ ລາວກໍບອກວ່າ ອອກເມືອກ່ອນໂລດ ແບບເຈົ້າຟ້າວອີ່ຫຍັງນະ. ເຮົາກໍໄດ້ອອກມາກ່ອນເນາະ ຕອນອອກມາຫັ້ນບໍ່ໄດ້ຖ່າຍເນາະ ເພາະວ່າແບັດດັບ. ຕອນນີ້ກໍມາຮອດເຮືອນແລ້ວ ແລ້ວກໍກຳລັງຈະອອກໄປເຕະບານເລີຍເນາະ. ສຳລັບພາລະກິດໄປຊ່ອຍລາວກໍຖືວ່າຈົບສ່ຳນີ້ເນາະ ບໍ່ໄດ້ ມີແຕ່ເອົາກະແຈກັບກະລິກໄປໃຫ້ລາວ ແລ້ວກໍເອົາຄົນໄປໃຫ້ລາວເນາະ ໄປຊ່ອຍລາວ. ໜ້າຈະແລ້ວລະຕິປານນີ້ ເພາະວ່າຂ້ອຍເຂົ້າມາກໍດົນເຕີບແລ້ວ. ໂອເຄເນາະ ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ຂ້ອຍຄລິບຕໍ່ໆໄປເນາະ. ແລ້ວເຈີກັນ EP ໜ້າເດີ. ສຳລັບຄລິບນີ້ ບາຍບາຍ.